ຢາກມາຊິຕາຍຢູ່ ອົດ ແມ່ເອົາຢາກເມືອເດ້ ໝາກໂມພັດມີ ໂອ້ຍ ໃຫ້ຢາກກິນເດ້ແມ່ ແກງໜໍ່ໄມ້ ໂອ້ຍ ໃຫ້ຢາກກິນເດ້ແມ່ ຢາກຢູ່ແຫຼະ. ເປັນໃດຄືຢາກມາໄວແທ້? ຢາກຄິດຮອດລູກແລ້ວບາດນີ້ ໄວ. ເມື່ອຍເຮັດວຽກແລ້ວເນາະ ແຕ່ ເມື່ອຍເຮັດວຽກແລ້ວ ຢາກໄວ ຢາກມາ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພໍ້ຊ່ອງຢູທູບບ່າວລາວພາເພີນຄືເກົ່າຄືເດີມ. ເພີ່ມເຕີມມື້ນີ້ເຂົ້າມາທາງບ້ານໂນນສັນອີກແລ້ວພີ່ນ້ອງເອີຍເນາະ. ຫຼັງຈາກທີ່ບໍ່ໄດ້ມາດົນພໍສົມຄວນຫັ້ນນະ ມື້ນີ້ກັບເຂົ້າມາອີກເທື່ອໜຶ່ງ ແບັດກະຊິເບິດ ຈັກຊິຖ່າຍໄດ້ຈັກນາທີອັນນີ້ເນາະ. ເຂົ້າມາບາດນີ້ແປກຫູແປກຕາໄດ໋ ເພາະວ່າມັນຄ້າຍໆເປັນໝູ່ບ້ານແຫຼະແຖວນີ້ ມີແຕ່ຕູບແຕ່ເຮືອນຄົນ ພຸ້ນລົງໄປທາງພຸ້ນເນາະ. ອັນນີ້ເປັນເຮືອນນ້ອງນາເນາະ ເຮືອນນ້ອງນາ. ເຖີບລົງໄປພຸ້ນກະຊິເປັນເຮືອນນັ້ນ ທີ່ເຮົາມາເບິ່ງໃຫ້ແຫຼະ ວ່າຜູ້ຫຼັກຜູ້ໃຫຍ່ເພິ່ນຊິຊື້ຫັ້ນແຫຼະ ວ່າຊິຊື້ ທີແລກວ່າຊິຊື້ຜ່ານເຮົາດິນຕອນນະ ບາດແລ້ວບັດວ່າຍັງສົ່ງຊື່ສົ່ງສຽງໃຫ້ກັນບໍ່ໄດ້ ເພິ່ນກະເລີຍຝາກມາທາງໝູ່ເພິ່ນ ແລ້ວກະເລີຍມາຊື້ໃຫ້ນະ ຕອນໜຶ່ງເນາະ. ເຖີບລົງໄປຫາກະອີກຫຼັງໜຶ່ງ ເປັນໝັນແລ້ວ ເປັນໝັນແລ້ວ ເສົາເປັນໝັນແລ້ວນີ້. ຈັກຜູ້ໃດຊິມາອຸປະຖຳຄ້ຳຊູຊ່ອຍ. ນີ້ກະຢູ່ໃນແມ່ຕູ້ ອັນນີ້ເພິ່ນບໍ່ຢູ່ພີ່ນ້ອງເອີຍ ເພິ່ນໄປເຮັດວຽກເຮັດງານບໍ່ ຫຼືວ່າໄປຮັບຈ້າງ ຫຼືກ້າດຳນາບໍ່ ກະຍັງບໍ່ຮູ້ ໂຕນີ້ກະດີ. ວຽກແລ້ວ. ໄປເຮັດວຽກບໍ່? ເຖິງເປັນທີ່ຮຽບຮ້ອຍ ຮອດ ເຮັດວຽກຫຍັງ? ເປັນທີ່ຮຽບຮ້ອຍ. ວຽກຢາງ. ໂອ້ ຮະ? ສວນຢາງ. ໄປສວນຢາງຢູ່ໃສນະ? ຢູ່ສວນຢາງນຳນ້ອງນຳຫຼານ ຢູ່ວຽງ ທາງຂຶ້ນວຽງນີ້ ທາງ ໂອ້ ອາດຈະຢູ່ກັບໃຜຊະ? ຢູ່ກັບນາງສາມຄົນ. ອໍ ໄປແລ້ວຈັກມື້ມາບາດນີ້? ສະບາຍດີ. ບໍ່ຈັກ. ເຈົ້າຄືເສົ້າແຮງແທ້. ເອົາ ສະບາຍດີ. ໂດຍ ສະບາຍດີເດີ. ເອີ ຕັ້ງກ້ອງກ່ອນ. ໂດຍ ໂດຍ. ຂະນ້ອຍເມື່ອຍ ຂະນ້ອຍ. ໂດຍ ໂດຍ ພີ່ ຍັບຂຶ້ນມານັ່ງພີ້ ຍາຍ ນັ່ງຂຶ້ນມານັ່ງ ຊິໄດ້ຕັ້ງກ້ອງ. ຄືເສົ້າແທ້ບາດນີ້. ໄປໃສ່ສະໂລມບາດນີ້. ເມື່ອຍ. ເມື່ອຍ. ເປັນໄຂ້. ມີແຮງເລີຍ. ໂດຍ ໂດຍ. ເສຍໃຈຊາວວາດແທ້. ເອົານ້ຳນີ້ມາກິນ ເອົານ້ຳມາແຕ່ໃນ. ເຈົ້ານະຍົກອອກມາ. ໂດຍ. ແບກມາເລີຍ. ບໍ່ ເຂົາມາສົ່ງ ຈ້າງເຂົາມາສົ່ງໃຫ້. ເປັນໄຂ້ໄດ້ຈັກມື້ແລ້ວແມ່ເຖົ້າ? ເຂົ້າມື້ ເປັນໄຂ້ຂຶ້ນວານນີ້. ຂຶ້ນວານນີ້. ມື້ນີ້ລະກະໄຂ້ໆແດ່ ຫາກຍັງອຶດໆອິດໆຢູ່ໃນກະໂຕນີ້. ຢູ່ກັບໃຜຄຸມື້ນີ້? ຢູ່ກັບອີນາງສາມ ສອງຄົນຫັ້ນ ກັບໝູ່ມື້ນີ້ແຫຼະ. ຢູ່ກັບຫຼານ. ລູກຫຼານ. ຫຼານນ້ອຍ. ນາງແປ້ງ ນາງເຄ້ກ. ສາວນີເພິ່ນໄປກຣີດຢາງແຕ່ດົນແລ້ວບໍ່ແມ່ເຖົ້າ? ໄດ້ 2-3 ອາທິດແລ້ວ. 2-3 ອາທິດແລ້ວ. ແມ່ນ. ຖືວ່າດົນຢູ່ເນາະ. ມີພີ່ນ້ອງບໍ່ຈຶ່ງໄປນະ? ມີຫຼານ ຫຼານສາວ ຫຼານເຂີຍ ໄປນຳຫຼານ ຫຼານໃຫ້ໄປລະໄປ ຜົວນາງມາ ຜົວນາງຮິບ. ເພິ່ນບໍ່ໄດ້ ເພິ່ນຊິມາບັດນີ້. ຈັກ ເຖົ້າໄດ້ ເຖົ້າໄດ້ຄືຢາງ ຍັງຝົນຕົກກະບໍ່ໄດ້ໄປ ມື້ນີ້ແມ່ເອີຍໄປເກັບຢາງ ມື້ນີ້ຫາເກັບຢາງ ຫາຢອດນ້ຳກົດ ໂທໃສ່ຄູ່ມື້. ໂອ້. ໂທໃສ່ ເຈົ້າໂທຫາເພິ່ນບໍ່? ແມ່ນ ເພິ່ນກະໂທມາບາງເທື່ອ. ຊ່າງແມ່ຕູ້ເພິ່ນ ຢູ່ກັບຫຼານເນາະ ຕອນນີ້ນະ. ຢູ່ກັບຫຼານ. ຫຼານໄປໃສດຽວນີ້? ຫຼານໄປຫຼິ້ນພຸ້ນ. ຕາມພາສາເດັກນ້ອຍເນາະ. ໄປຫາໜໍ່ໄມ້ ເຂົາໄປຫາມາແລ້ວ ແມ່ເຖົ້າແມ່ຕູ້ແກງສູ່ເຂົາກິນ. ແລ້ວເຂົາຫຼິ້ນຢູ່ແຊວ. ໝາກເຜັດມີຢູ່ ໝາກຜັກອີ່ຕູ່ຫັ້ນບໍ່ຫຼາຍ. ເຮືອນນີ້ຄືວ່າໄດ້ແຕ່ຕັ້ງເສົາເນາະແມ່ເຖົ້າ? ແມ່ນ ໄດ້ແຕ່ເສົາ. ເປັນໝັນເດ້ເນາະ ຮ້າງຮັງແຫຼະ. ແມ່ນ. ບໍ່ມີແບບການສືບຕໍ່ເລີຍ ພີ່ນ້ອງ ໄດ້ແຕ່ຊ່ຳນີ້. ມັນຈະໄດ້ 2 ເຊັນຂະນ້ອຍນີ້ແລ້ວ. ຄັນຕາຍແລ້ວກະແລ້ວໄປ ໃຫ້ລູກຫຼານເຮັດເອົາ ຄອບຄົວເອົາ. ຄັນເຂົາມີເຂົາເຮັດເອົາ ເບິ່ງໄດ້ ຄັນບໍ່ມີຜູ້ຄວບຄຸມ ບໍ່ມີຫຼັກ. ບໍ່ມີຫຼັກເນາະ. ແມ່ນ. ຄອບຄົວບໍ່ມີຫຼັກລາວວ່າ. ຄອບຄົວບໍ່ມີຫຼັກ. ເສົາຫຼັກບໍ່ມີເນາະ. ເອີ. ຂາດເສົາຫຼັກ. ຂາດເສົາຫຼັກ ຫາຜູ້ດຽວມັນບໍ່ໄຫວ. ຫາຜູ້ດຽວບໍ່ຈັກຊິໃຊ້ຈ່າຍອັນໃດ. ໄປດຳນາກະໄດ້ຢູ່ ມື້ລະແສນ ມື້ລະ 200,000 ກິນແສນ ມື້ 150,000 ບໍ່ກຸ້ມ. ຢູ່ກັບຫຼານວ່າຊັ້ນ. ຫຼາຍຄົນເນາະ. ເອີ. ສີ່ຄົນ. ໄປໃສ່ໜຶ້ງເຂົ້າໜຶ້ງນ້ຳ ຂໍອະນຸຍາດເບິ່ງ. ຂະນ້ອຍນີ້ແລ້ວໜຶ້ງ. ໜຶ້ງສູ່ຫຼານກິນ. ໜຶ້ງສູ່ຫຼານກິນ. ອໍ ເຂົ້ານ້ຳເອົາມາແຕ່ໃສ? ຊື້ ອີຫຼ້າສີມາໃຫ້ ອີຫຼ້າຢູ່ເຮືອນນະ ສີມາສົ່ງໃຫ້. ອໍ ຊື້ແລ້ວກະສີ. ແມ່ນ ເຂົ້າໃຜມາ ເຂົາເຮັດໄວ້ແລ້ວຢູ່ໃນເຮືອນຫັ້ນ ເພິ່ນສີປັນກັນແບ່ງເຄິ່ງເບິດແລ້ວ ເພິ່ນໄປສີໃຫ້. ມີລູກຜູ້ໜຶ່ງເບິ່ງຢູ່ ເຂົາຢູ່ໃນເຮືອນ ນາງຄຳຫັ້ນເດ້ ເອົາມາສົ່ງໃຫ້ແມ່ ແຕ່ 2-3 ໂລ ມາສົ່ງໃຫ້ແມ່. ເພິ່ນກະກິນແກງໜໍ່ໄມ້ ແມ່ເອີຍ ໄປຫາໜໍ່ໄມ້ກ່ອນເດີ ໄປຫາໜໍ່ໄມ້ມາ ແມ່ກະແກງ. ສາວນີບໍ່ໄດ້ຝາກເງິນມາໃຫ້ບໍ່? ຍັງ. ຕັ້ງແຕ່ໄປໄດ້ເງິນມາຈັກກີບແລ້ວດຽວນີ້? ຍັງບໍ່ມີ. ຍັງບໍ່ໄດ້ຢູ່. ຖ້າລໍຂາຍຢາງໄປເນາະ ກຣີດຢາງ ເກັບຢາງຍັງບໍ່ໄດ້ຂາຍ. ຢາງຍັງບໍ່ໄດ້ຂາຍ. ຍັງບໍ່ໄດ້ຂາຍ. ຢາງນີ້ຢາງໃຜ ຢາງນ້ອງບໍ່ ຫຼືວ່າໄປຮັບຈ້າງເຂົາ? ໄປຮັບຈ້າງເຂົາ. ຄັນໄປເຂົາກໍຊິເອົາເພີ່ມອີກ 400-500 ເປັນ 1000 2000 ພຸ້ນ. ໂອ້ ບໍ່ແມ່ນວ່າແຕ່ຂອງຫຼານນະ ກະມັນຫຼາຍແລ້ວ ຫາກມັນຊິເອົາເພີ່ມອີກ ຄັນນ້າສາວໄປ. ຢູ່ຫຼັກ 20 ບໍ່? ຫຼັກ 20 ບໍ່ ແຊນວ່າທາງຂຶ້ນວຽງ ບໍ່ຢູ່ພູ ພູພຽງ. ໂອ້ ບໍ່ຈັກຮອດໝ່ອງຢູ່ຊ້ຳ. ບໍ່ຈັກຮອດໝ່ອງຢູ່ ມັນຢູ່ໃນແຄມທາງ ແຕ່ຕະຫຼາດນັ້ນເຂົາໄປກໍໄກ ພະໂທເຂົາເວົ້າ. ເຂົາໂທມາຢູ່ບໍ່? ໂທມາຢູ່. ທາງແມ່ຕູ້ເພິ່ນຮູ້ແຕ່ວ່າທາງຂຶ້ນວຽງ ຈັກຢູ່ໃສ. ທາງຂຶ້ນວຽງ. ເປັນໄປເນາະ ບາດນີ້ເນາະ. ເປັນໄປລະ ໄປແລ້ວ. ແມ່ດຶງກໍບໍ່ຢູ່ ແມ່ໄຫ້ນຳ ເຈົ້າຊິໄຫ້ນຳແມ່ເອີຍ ໄຫ້ນຳແລ້ວ ໃຜຊິເບິ່ງແມ່. ເປັນໄປໄດ້ ແຕ່ເກົ່າຍັງວ່າຫານຳໃກ້ໆເຮົານີ້. ເອີ ຫານຳໃກ້ໆ ໄປສີດ ເປັນຫ່ວງລູກເປັນຫ່ວງແມ່ແຕ່ກ່ອນເນາະ. ໄປຕັດອ້ອຍ ໄປສີດຢາ ໄປກົດມັນ. ໄປສີດຢາມາແລ້ວເພິ່ນປວດກະໂຕເປັນໄຂ້ແລ້ວບາດນີ້ ໂອ້ ຢາແລ້ວບໍ່ໄຫວ ສີ່ຫ້າຖັງ ບໍ່ໄຫວແມ່ ຊິຫາທາງໄປແລ້ວບາດນີ້. ແອ່ນແລ້ວສີ່ຫ້າມື້ ຫົກເຈັດມື້ ພໍດີຫຼານເຂົາເອົາລົດມາລັດເອົາ ລົດຈັກເພິ່ນກໍບໍ່ໄດ້ເອົາໄປ ເຂົາເອົາລົດມາລັດເອົາ. ຢູ່ໄດ້ບໍ່ຫາໄປຫາ? ຢາກມາສະຕາຍຢູ່ ອົດ ແມ່ເຮົາຢາກເມືອເດ້ ໝາກໂມຜັດມີ ໂອ້ຍ ເຮົາຢາກກິນເດ້ແມ່ ແກງໜໍ່ໄມ້ ໂອ້ຍ ເຮົາຢາກກິນເດ້ແມ່ ຢາກຢູ່ແຫຼະ. ເປັນໃດຄືຢາກມາໄວແທ້? ຢາກຄິດຮອດລູກແລ້ວບາດນີ້. ໄວ. ເມື່ອຍເຮັດວຽກແລ້ວເນາະ ແຕ່ ເມື່ອຍເຮັດວຽກແລ້ວ ຢາກໄປຢາກມາແລ້ວນີ້. ຄິດຮອດລູກ ຄິດຮອດເຕົ້າ ຄິດຮອດແມ່ ຄິດຮອດແມ່. ໄປບໍ່ໄດ້ໄຫ້ໃສ່ກັນບໍ່ໄປນະ? ໄປຫັ້ນໄຫ້ ແລ້ວມື້ໂທມາກໍໄຫ້ໃສ່ເພິ່ນ ເພິ່ນກໍໄຫ້ ແລ້ວກໍປິດໂທລະສັບ. ນາງເຄງແຮງຕິດໄຫ້ດີໆ ນ້ອຍ. ໄຫ້ຍ້ອນຄິດຮອດກັນເນາະ. ບໍ່ແມ່ນໄປໄທ ແມ່ເອີຍ ຈະໂທປັບໄປມື້ນີ້ ເຮົາກໍມາຮອດບ່າຍໂມງໜຶ່ງ ເຮົາກໍຮອດວ່າ ແມ່ເພິ່ນບໍ່ຢາກໃຫ້ໄປ ຫາກິນນຳບ້ານນຳເມືອງນີ້ລູກເອີຍ ໄດ້ກິນ. ໃຜຊິໄປໄທນະ? ບອກວ່າເພິ່ນຕະກີ້ເພິ່ນວ່າຊິໄປໄທ ແມ່ບໍ່ໃຫ້ໄປ. ໂອ້ ບໍ່ໄປໃສ ປະເຮືອນປະຊານດິນດອນນີ້ຖິ້ມເບິດ ຄັນຈະໄປຫັ້ນປະເບິດ. ລູກຫັ້ນກະບໍ່ມີໃຜໄດ້ດິນດອນ ເສຍເບິດ ຂາຍກິດຂາຍກີ້ ຂາຍຖິ້ມລະລະວ່າ ແລ້ວບໍ່ໄປ ໄປໄທ. ທາງດິນເຂົາລະບ່ອນທາງ ທາງລະປູກມັນ. ເຈົ້າບໍ່ປູກນະແມ່ເຖົ້າ ອັນນີ້ຂ້າງຫຼັງມັນນີ້? ອີຫຼ້າປູກ. ງາມຢູ່ເນາະ. ອໍ ງາມ ຖາງເອງບໍ່? ນາງມາ ນາງລິນຖາງເອງ. ປູກສັບງັບໃສ່ໂລດໄດ້ ບໍ່ໄດ້ເປັນຄູເປັນຮ່ອງ ບໍ່ໄດ້ເປັນຕູນເປັນ ບໍ່ໄດ້ເຮັດເປັນຮ່ອງໃດ. ສຽບໃສ່ ສຽບໃສ່ໂລດ. ເບິ່ງເຂົາໄປເຮັດນະກໍໄດ້ 2 ລ້ານ 3 ລ້ານພຸ້ນ ຂອງແມ່ລາວເອົາໄປຂາຍ. ປູກໄປເນາະ ເຂົາໃຫ້ປູກກໍປູກໄປ. ອັນທາງພຸ້ນ ອັນໂຕໄກໆກໍແມ່ນບໍ່ແມ່ເຖົ້າ? ແມ່ນ. ອັນໂຕໄກພຸ້ນໃດ? ແມ່ນເບິດແຖວ. ຫຼາຍເຈົ້າ ເຂົານັ້ນ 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 ເຂົາປູກ ເຂົາບໍ່ໄດ້ຂາຍ. ອັນນັ້ນກໍເອື້ອຍນ້ອງນີ້ ແລ້ວກໍມັນເອົາໃຫ້ແມ່ປາວານ ແມ່ປາວານຄົວເອົາ. ແມ່ບໍ່ເຫັນຮຸ່ງລະ ຊຸຄົວເອົາ ໃສ່ຢາໃສ່ຫຍັງເຂົາລະເບິ່ງ. ແມ່ບໍ່ເຫັນຮຸ່ງ ຄົວເອົາ. ມີຫຍັງລະ ແມ່ກໍດີ. ໄດ້ຫຍັງກິນຊະມື້ນີ້ນະ? ມື້ນີ້ກິນແກງໜໍ່ໄມ້ເບິດແລ້ວຕອນແລງ. ຕອນແລງໄດ້ຫຍັງບາດນີ້? ບໍ່ມີຫຍັງ ຈັກຊິອອກໄປຫາເອົາຫຍັງ. ກິນໄດ້ໄໝລູກຫຼ້າໝາກມ່ວງນີ້? ຂອບໃຈ ຂອບໃຈ ເປັນຫຍັງດອກແມ່. ກິນ ກິນ ຫາກໍກິນມານີ້ໝາກມ່ວງ. ເອົາມາແຕ່ໃສໝາກມ່ວງນະ? ໝາກມ່ວງເກັບໄປ ຫຼ້າໄປຫາເກັບໝາກມ່ວງນີ້ ອັນນາງງຽງ. ຫຼາຍລະໝາກມ່ວງເຂົາ. ເອົາໝາກມ່ວງຢູ່ນີ້. ໝາກມ່ວງແມ່ນ ຫຼົ່ນກອງຢູ່ພຸ້ນນີ້ເນາະ. ແມ່ນ. ໃກ້ໄຮ່ນານະ. ແມ່ນ. ໝາກມ່ວງໂຕດ ໝາກມ່ວງໂຕດ ໝາກມ່ວງນັ້ນຍາວກໍມີ. ໝາກມ່ວງເປັນຫຼາຍປີນີ້. ຢູ່ໃສກໍມີພໍໄດ້ກິນຢູ່. ດົກເບິດບໍ່ໄດ້ກໍດີ. ແມ່ນ ຫາໃກ້ຢາກເບິດແລ້ວເນາະ. ໃກ້ຢາກເບິດແລ້ວ ມັນຫ້ວຍແລ້ວ. ຫ້ວຍມັນຍັງ ໝາກມ່ວງອັນນັ້ນແຊບ ໝາກມ່ວງຍັງຢູ່ນ້ອຍໆ ປ້ອມໆ ຫັ້ນ. ລະມັກໝາກມ່ວງອັນ ອີຫຍັງວະ? ໝາກມ່ວງໄຂ່. ໝາກມ່ວງໄຂ່ ລາວມັກກິນແບບນັ້ນ. ແນວນັ້ນຂະໜາດໄປເອົາໜ້າໄປກິນຫຼາຍໆ. ກິນໝາກມ່ວງໄຂ່ ໝາກມ່ວງເຄີຍ. ເອົາມາໃຫ້ໝາກມ່ວງ ນີ້ຈອກຢູ່ນີ້ ນີ້ຈອກຢູ່ນີ້. ສັ່ງຕໍ່ລູກເຂົາ ໂອ້ຍ ແມ່ວ່າຫາລູກເອົາຜົວຈະເອີຍ ພໍ່ຮ້າງນາງໝ້າຍ ມີຫູມີຕາລະເອົາ ແມ່ບອກ. ກໍແມ່ນແຫຼະ. ເພາະເຂົາເຮັດວຽກເຮັດງານນຳເຮືອນນຳຊານ ແມ່ນ ພໍໄດ້ຊ່ອຍຄອບຄົວ ຫາສຸດຫາສວຍ ມັນຍ່າງໄປຫຍິກເຈັບລະເອົາ ແມ່ບອກ. ຫາຄົນງາມບໍ່ໄດ້ ແມ່ບອກ ບໍ່ໄດ້ຫາດອກແມ່ ເຂົາບໍ່ເອົາເຮົາ. ມັນບໍ່ແມ່ນ ແມ່ວ່າເອົາໂລດ ເຫັນໃຜມາລະເອົາໂລດ ແມ່ວ່າ ບໍ່ແຕ່ງຈັກກີບໄປດ່າເອົາໂລດ ແມ່ວ່າ. ປານນັ້ນບໍ່ຍາຍ? ອີ່ຫຼີ ແມ່ເວົ້າປານນັ້ນໄດ໋ລູກເອີຍ. ໂດຍ ບ້ານເມືອງບໍ່ມີຮີດມີຄອງເນາະ. ແມ່ນ ກໍເຮັດຕາມຮີດຕາມຄອງຫັ້ນແຫຼະ. ຄັນເຮັດກໍເຮັດເປັນຮີດເປັນຫຍັງ ບໍ່ເຊື່ອ. ໂດຍ ຄັນຄົນໄກບໍ່ເຊື່ອ ຢູ່ຕີນປານອນ. ເຮັດເປັນຕາມຮີດຕາມຄອງ ກໍວ່າເອົາກະພໍແບບມີລາຍລັກອັກສອນກໍພໍ ກໍບໍ່ເອົາຫຼາຍຄ່າສິນສອດ. ບໍ່ເອົາຫຼາຍ ພໍເບິ່ງພໍແຍງກັນ. ໂດຍ ບໍ່ເອົາວ່າ 20 30 ລ້ານ 40 ລ້ານ ບໍ່ ແມ່ບໍ່ເອົາ ພໍແຕ່ເຂົາເບິ່ງກັນໃນຄຸ້ມກັນໃນຄອບຄົວລະຢ່າ. ໂດຍ ໂອ້ຍ ຢາກໃຫ້ສາມີມານັ່ງນຳ ຄ່າຮີດຄອງນີ້ ຄືຊິຫຼາຍຄົນເນາະ ຕູ້ຄຳໄພ. ແມ່ນ ຄົນທີ່ຢາກໄດ້ນີ້ນະ. ຮີດຊ່ຳໃດນີ້ ເອົາມາໃຫ້ຂ້ອຍ. ແມ່ນ ເຫຼົ້າແກ້ວໜຶ່ງ ຊ່ຳນັ້ນ ກັບເງິນແສນໜຶ່ງ ຊ່ຳນັ້ນ ສິ້ນພື້ນແພວ່າ ຊ່ຳນັ້ນ. ຮີດ. ໂດຍ ແລ້ວກໍເບິ່ງກັນໄປມື້ໜ້າ. ທາງແມ່ເພິ່ນນີ້ຢາກໃຫ້ລູກນີ້ເອົາຜົວ. ແມ່ນ ພໍໄດ້ມາເບິ່ງຄອບເບິ່ງຄົວ ມາ ມາດູແລພໍ່ແມ່. ດູແລພໍ່ແມ່ ມາດູແລພໍ່ແມ່ ເອື້ອຍລູກເຕົ້າຫັ້ນແຫຼ້ວ ຈັ່ງວ່າກໍຖິ້ມປະກັນໄປ ຈັກໄປທາງໃດບໍ່ຮູ້. ແມ່ນຄວາມເຈົ້າ ຄືແນວ ແມ່ຕາຍແລ້ວປະໂລດແລ້ວ ລູກຫັ້ນຕ້ອງຖິ້ມໂລດ. ແມ່ນ ຄືເຈົ້າເວົ້າແຫຼະ ຄືແນວນີ້ແຫຼະນີ້ ຄືເປັນຢູ່ແບບນີ້ແຫຼະນີ້. ແມ່ນ. ເຫັນບໍ່ ໄປແລ້ວເດ້ ເບິ່ງເນາະ. ລູກວ່າໃຫ້ແມ່ໃຫ້ຍາຍລ້ຽງຫຼານຢູ່ບ້ານ. ແມ່ນ ໄປແລ້ວເດ້ນີ້ ເຫັນບໍ່? ໄປແລ້ວເດ້. ເປັນແນວນັ້ນເດ້. ຍາຍ ຄັນໄປແລ້ວຊິມາກໍບໍ່ໄດ້ມາໄດ້ບາດນີ້. ອັນເດ້ ເປັນແນວນັ້ນເດ້ ຜົນກະທົບ. ບໍ່ໄດ້ເມືອໄດ້ແມ່ເອີຍ ເບິ່ງຫຼານເດີ ຫາ ມີຫຍັງເອົາຜົວລະບໍ່ ແມ່ໂທຖາມ. ໂດຍ. ມີຜົວມີອັນຜູ້ມັກລະບໍ່? ຄັນມັກລະກໍມາໄດ້ ມາຫາແມ່ໄດ້ ແມ່ຢາກຮູ້ຈັກ. ໂດຍ ຜົນຕາມມາເດ້ຫາຍາຍ. ເປັນ ຕາມມາ ເອົາບໍ່ເອົາກໍມາຫາແມ່ເຮົາຮອດເຮືອນຊະກ່ອນ. ແມ່ນ. ບໍ່ແມ່ນເຈົ້າຊິໄປສູ່ຫາສູ່ຢູ່ຫານຳເຂົາ. ໂດຍ. ມາຫາແມ່ຊະກ່ອນ ໃຫ້ແມ່ຮັບຮູ້ນຳເນາະ. ແມ່ຮັບຮູ້ ບ້ານເມືອງແຈ້ງເຖົ້າແຈ້ງແກ່ ບໍ່ແມ່ນຊິໄປແນວນັ້ນໄດ້ແມ່ບອກ. ໂດຍ. ແຕ່ວ່າລາວທັນມີຕິແມ່ເຖົ້າ? ບໍ່ ບໍ່ທັນມີ. ຄັນລາວມີລາວບໍ່ບອກນະ ແມ່ຕູ້ຊິເຮັດແນວໃດນີ້? ໂອ້ ນັ້ນກໍເລື່ອງເນາະ ເຮົາບໍ່ຮູ້. ລາວສົມມຸດເສີຍໆ ບໍ່ແມ່ນເລື່ອງ. ໂອ້ຍ ຄັນມີຊິບໍ່ບອກເນາະແມ່ເນາະ ກໍບອກຫັ້ນແຫຼະ. ກໍຊິບໍ່ທັນມີດອກ. ແຕ່ວ່າຍັງບໍ່ບອກ ຍັງຢາກໄວ້ກ່ອນຫັ້ນນະ. ບໍ່ ບາງທີເຂົາກໍແບບບໍ່ໝັ້ນໃຈເດ້ຊະ ທາງຝ່າຍຊາຍຍັງແບບບໍ່ຄິດຊິຈິງຈັງ ບໍ່ຄິດຊິມາຢູ່ຕັ້ງຫຼັກປັກຖານນຳອີ່ຫຼີ ເຂົາກໍບໍ່ເວົ້າໄດ໋ ເຂົາກໍບໍ່ກ້າເວົ້າ. ເຂົາກໍຍັງບໍ່ເວົ້າເດ້. ແຕ່ນີ້ຄືຊິບໍ່ມີດອກ. ເຮົາກໍແຄ່ເດົາຊື່ໆ. ເພາະວ່າມັນຢູ່ໃນນີ້ ບໍ່ມີໃຜເຂົ້າມາໃດ. ໂດຍ. ນຳເຟສນຳລາຍກໍບໍ່ມີໃຜເຂົ້າມາດຽວນີ້. ບໍ່ມີຕິງໆຕັງໆ ບໍ່ມີໂທມາລົມມາຄຸຍກັນເນາະ. ແຕ່ເກົ່າອັນຄົນເກົາຫຼີນີ້ເດ້. ໂດຍ. ຢ່າຄຸຍແລ້ວບໍ່ດຽວນີ້? ຢ່າແລ້ວ. ໂອ້ ໂທມາໃສ່ແມ່ມື້ນີ້ ແມ່ ອັນນີ້ເດ້ ອັນນີ້ໄປແລ້ວ. ເອົ້າ ໄປໃສ? ຈັກໄປທາງໃດ ໄປເຮັດສວນຢາງ. ຄົນເກົາຫຼີນີ້ຄືຄົນໄທໄປເຮັດວຽກຢູ່ເກົາຫຼີ. ຫາອັນນີ້ມາຄືບໍ່ມາ? ເອົາ ເຂົາເລີກຄຸຍກັນແລ້ວຊະບໍ່ຍາຍ? ຮະ? ເຂົາເລີກຄຸຍກັນແລ້ວບໍ່? ເລີກຄຸຍແລ້ວຫວາ ຄືວ່າຄຸຍບໍ່ຈັກ ມັນໄກ ມັນໄກໂພດຫັ້ນນະ. ໂດຍ. ມັນບໍ່ຈຳເປັນຊິຕາຍປານໃດ ກໍຊິໄປເອົາບໍ່ ຢູ່ພຸ້ນຈັກຍາມໃດປີໃດຊິມາ. ເມຍໝູ່ກໍມີ ແຍງໄປເຫັນຂົວໝອກຢູ່ ມັນໄປ ເອົາຫຼີແລ້ວ. ໂດຍ. ເຫັນໂຕຈິງ ບໍ່ ໂອ້ ບໍ່ຕ້ອງຄຸຍແມ່ວ່າ ບໍ່ໄດ້ອຶດຄົນໃນໂລກອັນນີ້. ແມ່ນຄວາມເຈົ້າແຫຼະ. ບໍ່ຕ້ອງຄຸຍ. ເຂົາມີເມຍເນາະ ເຂົາມີຄອບຄົວຢູ່ແລ້ວ. 4-5 ແສນບາດກໍບໍ່ຕ້ອງເອົາ ແມ່ວ່າ ປ່ອຍໄປໂລດ. ໂດຍ. ຄຸຍໄປເລື້ອຍໆ ວ່າແຕ່ໃບຕອງເບື້ອງໜຶ່ງກໍເອົາ ວ່າເຖົ້າອະລິດພໍດ້າມພໍດີພໍເບິ່ງ ພໍກຸ້ມຄອບຄົວລະຢ່າ ບໍ່ຫາງາມ ແມ່ເວົ້າຫາຜົວ. ເຂົາບໍ່ຂີ້ລັກມັກຊົກ ບໍ່ຂີ້ມ້າຂີ້ກາວ ຂີ້ຮ້າຍກໍຕາມມັນ. ບ້ານດົງມະຫິ້ວແມ່ຍ້ອງ ກືກເຂົາກໍເອົາ. ໂດຍ. ເປັນກືກໃດບໍ່ໄດ້ປາກໃດ ຮາດໝາກໂມມານີ້ ຈົນໃສ່ລົດໄຖ ເງິນຫັ້ນສວດເລີຍ ມື້ລະສອງສອບສາມສອບ ຂາຍໝາກໂມຂາຍໝາກແຕງ. ຄົນກືກໄດ້ນັ້ນ. ຍາຍນີ້ລາວເວົ້າມີເຫດຜົນເບິດແຫຼະພີ່ນ້ອງເອີຍ. ອີຫຍັງຫັ້ນນະ? ເອົາຢາງມາໃຫ້ແມ່ຕູ້ເຮັດນີ້ໄດ໋ອັນນະ. ໂອ້ ຢາງ ຂອບໃຈເດີເດີ. ຢາງມາມັດຜົມແມ່ຕູ້ຊະບໍ່? ຄັນສຳພາດກໍຈັກຊິສຳພາດໄປໄດ້ ບໍ່ມີຄວາມໝາຍຫຍັງ. ຄັນຢາກເປັນເພິ່ນກໍສົງສານກໍໃຫ້ຢູ່ດອກ ຈັກສີ່ຫ້າ 50 ສາທຸ ແມ່ບໍ່ປະໝາດເດ້ລູກ. ໂດຍ ໂດຍ. ເຂົາວ່າຢາກໄດ້ນີ້ເດ້ ຢາກໄດ້ອັນນັ້ນເດ້ ແມ່ຈະສຳພາດມາຫັ້ນຈັກຄັ້ງແລ້ວ. ໂດຍ. ຄືບໍ່ເຫັນຫຍັງ? ໂດຍ. ບໍ່ມີຫຍັງ ເພິ່ນບໍ່ຊ່ອຍ ຢ່າຊ່ອຍ ຢ່າສຳພາດໄດ້ແມ່ ເລື່ອງອາຍເຮົາ ໄຫ້ລະຢ່າສຳພາດໄດ້ແມ່ ບອກແມ່ຫັ້ນ ສຳພາດກັບລູກຫັ້ນ ມາແຕ່ຫາເພິ່ນກະເລັງກະເລັງກະເລັງ ມາສຳພາດ. ອັນນີ້ຄືລູກສາວເພິ່ນເວົ້າເດີ ລູກສາວເພິ່ນສອນສູ່ແມ່ຟັງ. ລູກສາວນີ້ບໍ່ໃຫ້ສຳພາດ ອາຍໝູ່. ອາຍວ່າສຳພາດແລ້ວບໍ່ໄດ້ຫຍັງຫັ້ນນະ ບໍ່ໄດ້ຄືໝູ່ແບບນີ້. ຄືບໍ່ມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເຫຼືອເຂົ້າມາແບບນີ້ຫັ້ນນະ. ຕ່ວ່າລູກສາວບອກ. ອັນນີ້ກະ ມັນກະສຸດແຕ່ ວາສະໜາເນາະ ວາສະໜາກະແມ່ນ. ເອີ ແມ່ນຢູ່ ຫາກ ຄືສາວນີ້ນີ້ ກໍບໍ່ໄດ້ລູກເອີຍ ແມ່ນຢູ່ ບໍ່ເວົ້າອັນນີ້ກໍດີ. ໂດຍ ຄືສາວນີ້ ຖ້າລາວສຳພາດນີ້ ລາວແບບວ່າ ຢາກມີຄອບມີຄົວແບບນີ້ນະ ກະ ໄດ້ຢູ່ ກະໄດ້ ກະໄດ້ ກະລາວເຮັດ. ອັນນີ້ມັນພັດບໍ່ເຮັດ. ແຕ່ລາວສຳພາດແບບວ່າ ທຸກຍາກປາກໝອງນີ້ ຕ້ອງມີຜູ້ເອົາ ກະມີຜູ້ເອົາ ແລ້ວກະມີຜູ້ຊ່ອຍນະ ມີແບບວ່າ ແມ່ນ ເຂົາຊ່ອຍເຫຼືອເຂົ້າມາຫັ້ນນະ ລະເລັກລະນ້ອຍແບບນີ້ນະ ພໍເຮົາໄດ້ ຊື້ຫັ້ນຊື້ນີ້ເນາະ ພໍໄດ້ ເຮົາໄດ້ຊື້ຢູ່ຊື້ກິນຫັ້ນນະ. ແມ່ນ ພໍໄດ້ກິນ ຊື້ 50 ພໍໄດ້ ອັນນີ້ໃຄແດ່ເວົ້າ. ແຕ່ຖ້າວ່າເຈົ້າຢືນຢັນວ່າ ຕອນນີ້ຂ້ອຍນີ້ທຸກຍາກແລ້ວ ປາກໝອງແລ້ວ ຢາກໄດ້ລູກໄດ້ຜົວ ຢາກມີຄອບມີຄົວອີ່ຫຼີແຫຼະ ຢາກມີຜູ້ພາເຮັດພາສ້າງ ກໍຊິມີຢູ່ ມີ ເນາະ ພ້ອມຊິເອົາ ພ້ອມຊິຄຸຍ. ຄ່າດອງທອງໝັ້ນ ອັນນີ້ບໍ່ເວົ້າເຖິງເນາະ ຂໍພຽງແຕ່ວ່າເຮົາຮັກເຮົາແພງກັນ ວ່າແຕ່ວາສະໜາ ແມ່ນ ຮ່ວມກັນ ບໍ່ເວົ້າເຖິງໂຕນັ້ນ ບໍ່ຕ້ອງເວົ້າ. ເກັບດອກໄມ້ຖ້ວມຕົ້ນ ທຳໄດ້ ພັງກໍເຮົາກໍສ່ອງບໍ່ເຫັນຄືກັນ. ແມ່ນ ໄດ້ ໂຕນັ້ນໄດ້ແທ້. ຄັນວ່າບໍ່ເອົາແລ້ວ ກໍເພິ່ນມັກຢູ່ໃດ ເຂົາວ່າຊິເອົາ ເພິ່ນ ໂອ້ຍ ກູທຸກແທ້ໆ ເອົາ ບໍ່ມີຫຍັງເຮືອນນີ້ ໜ້າອາຍເຮືອນເລີຍ ຜູ້ຢາກບ່າວຄຸຍຢາກມາ ຢ່າມາໃນເຮືອນຂ້ອຍທຸກນີ້. ໂດຍ ທຸກກະຢ່າ ນອນດິນກະຕາມ ຄັນເພິ່ນພໍໃຈ. ແມ່ນ ແມ່ນ. ພາກັນນອນດິນ ເອົາໄມ້ຄ້ອນໝູນຫົວກະຢ່າ ຄັນວ່າພໍໃຈ. ເຈົ້າທຸກ ເຂົາກໍມີກວ່າເຈົ້າຫັ້ນເດ້. ເຮົາທຸກກໍເພິ່ນມີ ເພິ່ນເບິ່ງ ເອີຍ. ເຂົາກໍຕ້ອງເບິ່ງເຮົາເນາະ ເຮົາກໍຕ້ອງອາໄສເພິ່ນເນາະ. ອັນນີ້ແມ່ກະຊິລ່ວງລູກກໍບໍ່ໄດ້ ແມ່ກໍລ່ວງ. ໂດຍ. ລູກເພາະວ່າຢຸດ ບໍ່ພຳພາດ ທຳພາດບໍ່ໄດ້ຫຍັງ ເຈົ້າບໍ່ດຳເນີນນຳເພິ່ນ ຕ້ອງເວົ້າ ທຸກຍາກຊ່ຳໃດກໍເວົ້າໄປນຳເພິ່ນ ອັນນີ້ຢ່າໂລດ ສຳພາດໃຫ້ແມ່ເອີຍ ເຈົ້າຫາບໍ່ໄດ້ຫຍັງ. ໂດຍ. ແມ່ກະບໍ່ສຳພາດ ແມ່ວ່າຢ່າແລ້ວ ແມ່ເວົ້າແນວນີ້ລະ. ໂດຍ ໂດຍ. ເພາະລາວກໍບໍ່ໄດ້ອຶດ ລາວເປັນຄົນຮອດປະເທດນອກປະເທດນອກ ເມືອງລາວນີ້ບໍ່ມີບໍ່ຜູ້ມັກ ບໍ່ແມ່ນວ່າຄົນບໍ່ບ້ານດຽວເມືອງດຽວຊິເອົາ ບ່ອນໃດເຂົາເອົາເບິດ ເຂົາແອ່ນກັນໃນໂທລະສັບ. ໂດຍ. ເຮົາວ່າບໍ່ເອົາ. ໂດຍ. ກໍຕັດສິນໃຈໄປ ກໍເຮົາກໍບໍ່ຮູ້ນຳເຂົາເນາະ. ແມ່ນ. ເຮົາຊິລົມໃຜ ຕື່ນມາກໍເຫັນລົມຕາອັນອີຕາເກົາຫຼີນັ້ນ ແມ່ເວົ້າໄດ້ ແຕ່ໄປແລ້ວກໍບໍ່ມີເລີຍ ແຕ່ລາວໂທມາໃສ່ ວ່ານີ້ມື້ຊືນນີ້ລາວບໍ່ເຫັນໂທ 2 ອາທິດແລ້ວ. ເຂົາໂທມາເນາະ. ແມ່ ລູກສາວເພິ່ນ ພໍ່ອັນ ພໍ່ນ້ອງໂທມາ ຫຶ ພໍ່ນ້ອງທຳ ບອກນະແມ່ ວ່າແມ່ນີໄປໃສ ແມ່ນີໄປສວນຢາງ ໂອ້ຍ ແມ່ນີມີແຜນແລ້ວ ພໍ່ນ້ອງວ່າແມ່ນີມີແຜນແລ້ວ. ໂອ້ ຫາກໄປໄດ້ອາທິດສອງອາທິດແລ້ວເນາະ. ເອີ ໄດ້ 2 ອາທິດແລ້ວ. ເສຍດາຍລູກສາວລາວບໍ່ມານັ່ງເວົ້ານຳ ພີ່ນ້ອງເອີຍ ແມ່ໃຫຍ່ສອນນີ້ ແມ່ໃຫຍ່ສອນເດ້ເນາະ. ແມ່ໃຫຍ່ສອນ. ໂດຍ ຍາຍສອນ. ແມ່ໃຫຍ່ສອນ. ບໍ່ເຫັນນະແມ່ ຝັນເຫັນໄດ້ຄືນນີ້. ຝັນວ່າ? ຝັນວ່າລູກຫັ້ນມາວ່າ. ອ້າວ ອີກແລ້ວ ມາ ຝັນແມ່ນຝັນຄິວ ແມ່ເອີຍວ່າ ເຫັນບໍ່ ອີຫຼ້າບໍ່ລ້າງຖ້ວຍ ໄປຖອນໄວ້ ແລ່ນງົມໄປລ້າງ ຈັກໜ້ອຍລູກລາວມາ ແມ່ນອີ່ຫຼີບໍ່ ຈະແມ່ນບໍ່? ເອີ ແມ່ຕ້ອງແມ່ນ ໄປລ້າງຖ້ວຍ ຕະກີ້ອັນຫົວໜ້າຢູ່ແຖວນີ້ ໂອ້ ລູກລາວມາ ແມ່ຝັນເຫັນ ບໍ່ໄດ້ນັ້ນຈັກເທື່ອ ບໍ່ເຄີຍຝັນຈັກເທື່ອ. ແລ້ວຝັນເຫັນ ມັນໄດ້ 6 7 ອາທິດ 8 ອາທິດ ມັນຈະເຂົ້າ 10 ແລ້ວ. ຄັນລາວຝັນເຫັນແຫຼະ ມາແຫຼະ ຄືມາແລ້ວ. ຝັນເຫັນລະມາໂລດທາງນີ້ຫັ້ນ. ຖາມລາວເດີ ລາວຝັນແນວໃດແດ່ລາວ? ຄືອັນມື້ນັ້ນກໍແມ່ຖືກເລກ 2000 ກີບ. ຖືກເລກຫຍັງນີ້ ຝັນຫຍັງນີ້? ຖືກເລກປາ. ໂອ້ ວັນນີ້ຝັນຫຍັງ? ມື້ອື່ນນັ້ນເລກງູ. ໂອເຄເດີພີ່ນ້ອງເດີເນາະ ກໍຊິໄດ້ເກັບພາບໄວ້ສ່ຳນີ້ກ່ອນເນາະ ຊິໄດ້ຈົບຄລິບອັນນີ້ເນາະ. ນີ້ຫ້ອງນ້ຳ ບໍ່ແມ່ນຫ້ອງນ້ຳ ກອກນ້ຳແມເນາະ ແລະບ່ອນເພິ່ນຢູ່ບ່ອນເຊົາ ລາວກໍບໍ່ໄດ້ມີຫ້ອງນ້ຳຫ້ອງໃນດອກ ຍາຍນີ້ກໍດີ ຍາຍສອນ ແມ່ຍາຍສອນ ພີ່ນ້ອງເອີຍເນາະ. ລູກສາວກໍບໍ່ຢູ່ແລ້ວ ຢູ່ແຕ່ກັບຫຼານ. ຖ້າຜູ້ໃດເຂົ້າມາເບິ່ງມາຊົມຕິດຕາມບ່າວລາວມາຕະຫຼອດກໍຊິຮູ້ດີເນາະ ວ່າເພິ່ນເຮັດຈັ່ງໃດຫັ້ນນະ ຊີວິດທີ່ຜ່ານມາເນາະ ເຮືອນຫຼັງນີ້ກໍໄດ້ມາຈັ່ງໃດແບບໃດກໍໜ້າຊິຮູ້ດີ. ທີ່ດິນຕອນນີ້ກໍໄດ້ມາແບບໃດກໍໜ້າຊິຮູ້ດີເນາະ. ກໍໜ້າສົງສານເພິ່ນຢູ່ ລູກກໍໄປຫັ້ນແຫຼະ ບໍ່ມີເງິນມີຄຳແຫຼະ ກໍຈຳເປັນຕ້ອງໄປ ຈຳເປັນຕ້ອງດີ້ນລົນລະບາດນີ້. ມີແຕ່ຍາຍລາວກໍຢາກໃຫ້ລູກນີ້ມີຄອບມີຄົວຫັ້ນແຫຼະ ແຕ່ທາງລູກນີ້ຍັງບໍ່ເອົາ ບໍ່ເອົາ ບັດຄືໄປແນວນີ້ກໍຖິ້ມລູກໄວ້ ແມ່ເດ້ເປັນຜູ້ເບິ່ງບາດນີ້ ເຖົ້າໆນີ້ແຫຼະ ງົມທາວງົມທາວຢູ່ກັບລູກກັບຫຼານ.